ມື້ນີ້ຊິເລາະໝູ່ບ້ານຍາງສູງເດີ ບໍ່ເຄີຍອັບເດດໝູ່ບ້ານຍາງສູງຈັກເທື່ອພີ່ນ້ອງ. ມື້ນີ້ກໍຊິອັບເດດໃຫ້ FC ເບິ່ງ ຫຼາຍຄົນທີ່ວ່າບໍ່ເຄີຍເຫັນໝູ່ບ້ານນີ້ກໍ ຈັກຫຼັງຄາບ້ານເຮົານີ້ 70 ເດ້ເນາະ ພໍ່ຊົນ ເຈັດຫຼັງຄາເນາະ ບ້ານເຮົານີ້ເນາະ 70 ມັດ 70 ກວ່າໆຫຼັງຄາ ແຕ່ກີ້ກໍຫຼາຍເດ້ ເພາະວ່າເຂົາອອກໄປຢູ່ບ້ານນ້ອຍເປັນສອງບ້ານເດີພີ່ນ້ອງເດີ. ອ້າ ຄືຊິມີຜູ້ສາວເຮືອນນີ້ເນາະ ໃສແມ່ເຖົ້າ? ສະບາຍດີ ສະບາຍດີພີ່ນ້ອງ ມື້ນີ້ກໍບຸນບ້ານເຮົາເນາະ ບຸນບ້ານເຮົາມີຫຍັງ? ມີທຳມະດາແຫຼະ ແຕ່ວ່າ ບໍ່ໄດ້ມີຫຍັງວ່າເຮັດທຳມະດາ ໂຊເຊີເນາະ. ໂດຍ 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 ແບບວ່າຫຼິ້ນມ່ວນຊື່ ມ່ວນຊື່ໆ ແບບວ່າມັນຈໍ້ກັບວຽກເຮັດລົງໄຮ່ລົງນາເນາະ. ແມ່ນໆ ຕອນນີ້ກໍເພິ່ນເຮັດຈັ່ງໃດນີ້ຫະ ມາແຜ່ຕົ້ນອີ່ຫຍັງນີ້? ຕົ້ນສາມັກຄີ. ໂອ້ ຕົ້ນສາມັກຄີເລາະບ້ານນີ້ບໍ່? ຊິເລາະແຖວບ້ານນີ້ແຫຼະ. ອໍ ຊິໄປນຳກັນ ທຳໄດ້ທຳດີ ຜູ້ສີ່ ຜູ້ຫ້າ ຜູ້ 10 ແລ້ວແຕ່ຜູ້ສັດທາເນາະ. ໂດຍ ໂດຍ ອັນນີ້ກໍໝໍແຄນມາແຕ່ໄກສົມຄວນເນາະ. ໂອ້ ຄືຄັກເນາະ ໃຊ້ໂຕຕີກລິງໆ ບໍ່ມີບໍ່? ເຂົ້າເວລາຈັກໜ່ອຍເດີ ໝໍແຄນ ພີ່ນ້ອງ ມາຈາກພຸ້ນ ມາຈາກໃສກໍ ແລ້ວມາຈາກ ແຖວລົງນ້ຳຕານພຸ້ນ ບ້ານຫຍັງກໍ ລົງບ້ານພຸ້ນແລ້ວ ເມືອງໄຊບູລີພຸ້ນເດ້ ມາໄດ້ ໂອ້ ເມືອງໄຊບູລີ. ອໍ ໂດ ຄັກໆໆ. ຈັກໜ່ອຍເດີ ຈັກໜ່ອຍເດີ. ຄັກໆ ພີ່ນ້ອງ ປະ ໝໍແຄນກັບໝໍກອງນຳເຂົ້າກັນຄັກແທ້ວ່າ ຄືກັນຄັກເລີຍວ່າ ຄືກັນນີ້ວ່າ ຄືອ້າຍກັບນ້ອງເນາະ ກໍຈະເກີດຜິດບ່ອນ ບໍ່ເກີດນຳກັນນະ. ຄັກໆ ພີ່ນ້ອງ ໝໍແຄນຖືວ່າເປັນຕົ້ນສາມັກຄີ ເພິ່ນຊິເລາະໝູ່ບ້ານຍາງສູງເຮົາເນາະ ເຮັດບຸນແບບວ່າເຮັດທຳມະດາ ມັນເຈາະວຽກເຈາະງານເນາະ. ທີແລກເພິ່ນວ່າຊິເອົາລຳເລື່ອງ ທີນີ້ບໍ່ທັນເນາະ ຫຼືວ່າເພິ່ນເຮັດທຳມະດາກ່ອນພີ່ນ້ອງ ເພາະວ່າສູດບ້ານສູດເມືອງ ເພິ່ນເຮັດຫ້ອງການແລ້ວ ແລ້ວເພິ່ນກໍຊິສູດຫ້ອງການນຳ ແລ້ວກໍສູດບ້ານນຳພີ່ນ້ອງເອີຍ. ປີໜ້າເພິ່ນວ່າຊິເຮັດຄັກເນາະ ເພິ່ນຊິເອົາລຳເລື່ອງໃຫ້ລູກຫຼານເບິ່ງ ໃຫ້ພໍ່ເຖົ້າຕາຍາຍເພິ່ນມັກເບິ່ງລຳເລື່ອງພີ່ນ້ອງ. ໂອ້ຍ ໝໍແຄນເຮົາຄັກອີ່ຫຼີວ່າ ໂອ້ ໝໍແຄນແດດແລ້ວນີ້ແດ່. ໂອ້ ສຸດຍອດ ສຸດຍອດ. ເຂົ້າທ່າ ເຂົ້າທ່າ. ໝໍແຄນຄືບໍ່ໃສ່ແວ່ນລະ? ໄປໆໆ ມາເງິນໄດ້. ເອົາບໍ່ ຮຽນໃໝ່ໆ ຊິຄັກປານນີ້. ຮຽນໃໝ່ ຮຽນຕອນເຊົ້າ ວ່າ ໂອ້ ນີ້ວ່າຊິມາໄດ້ຮຽນ ສົດໆ ຮ້ອນໆ ແລ້ວບໍ່? ສົດໆ ຮ້ອນໆ ເລີຍ. ໂອ້ ໂດໆ ໄປໆໆ ໄປເລາະເບິ່ງ ບາງທີເຈີຜູ້ສາວນີ້ເປົ່າຄັກໆ ເລີຍເດີ. ເລາະບ້ານ ເລາະບ້ານພີ່ນ້ອງ ເລາະບ້ານ ຖືວ່າປະເພນີເຜົ່າລາວເທິງພີ່ນ້ອງ ເພິ່ນເຮັດບຸນບ້ານ ເຮັດບຸນບ້ານແບບວ່າເຮັດທຳມະດາພີ່ນ້ອງ ເພິ່ນບໍ່ໄດ້ເຮັດໃຫຍ່ເຮັດໂຕ ເພາະວ່າມັນເຈາະວຽກເຈາະງານ ໃກ້ຊິໄລ່ລົງໄຮ່ລົງນາ ແລ້ວກໍເລີຍວ່າເຮັດສູດບ້ານຊື່ໆ ພີ່ນ້ອງ ໃຫ້ຢູ່ເຢັນເປັນສຸກຫັ້ນນາ ແຕ່ລະຄອບຄົວເນາະ. ໂອ້ຍ ມື້ນີ້ຊິເລາະໝູ່ບ້ານຍາງສູງເດີ ບໍ່ເຄີຍອັບເດດໝູ່ບ້ານຍາງສູງຈັກເທື່ອພີ່ນ້ອງ. ມື້ນີ້ກໍຊິອັບເດດໃຫ້ FC ເບິ່ງ ຫຼາຍຄົນທີ່ວ່າບໍ່ເຄີຍເຫັນໝູ່ບ້ານນີ້ກໍ ຈັກຫຼັງຄາບ້ານເຮົານີ້ 70 ເດ້ເນາະ ພໍ່ຊົນ ເຈັດຫຼັງຄາເນາະ ບ້ານເຮົານີ້ເນາະ 70 ມັດ 70 ກວ່າໆ ຫຼັງຄາ ແຕ່ກີ້ກໍຫຼາຍເດ້ ເພາະວ່າເຂົາອອກໄປຢູ່ບ້ານນ້ອຍເປັນສອງບ້ານເດີພີ່ນ້ອງເດີ. ອ້າ ຄືຊິມີຜູ້ສາວເຮືອນນີ້ເນາະ ໃສແມ່ເຖົ້າ? ໂອ້ ໂຕຫຼານແມ່ເຖົ້າຄືງາມແທ້ວະ ໂສດບໍ່ຫຼານເຈົ້າຫະ? ຜູ້ນີ້ວ່າເອົາຜົວຫະ? ຜູ້ໂສດເດ້ນີ້ເນາະ. ຮະ? ຜູ້ນີ້ໂສດບໍ່ແມ່ເຖົ້າ? ຜູ້ນີ້ໂສດຢູ່ບໍ່? ໃສຜູ້ໂສດຫະ? ໃສ? ໂອ້ ລຸກ ປຸກແດ່ ປຸກແດ່ ປຸກແດ່ແມ່ເຖົ້າ. ຕໍ່ກັນພີ່ນ້ອງ ຮອດແຕ່ລະເຮືອນແຕ່ລະບ້ານນະ ເພິ່ນໂມ ໂອ້ ເຮືອນນີ້ຄືຊິມໍຫຼາຍເນາະ ເພິ່ນຊິມີແນ່ພີ່ນ້ອງ. ເພິ່ນມາມໍຕົ້ນສາມັກຄີ ແຕ່ລະເຮືອນແຕ່ລະຊານກໍຕ້ອງໄດ້ມໍເດີພີ່ນ້ອງເນາະ. ອັນນີ້ຄືວ່າເປັນຕົ້ນສາມັກຄີເນາະ ເລາະບ້ານພີ່ນ້ອງເອີຍ. ນີ້ຕົ້ນສາມັກຄີເດີພີ່ນ້ອງ. ຄົນຕີກອງກັບຄົນວ່າຫຼໍ່ພີ່ນ້ອງ ເຂົ້າກັນເດ້. ໄປແຕ່ຜູ້ຊາຍ ຊິໄປກໍຊິໄປນຳຄືເກົ່າ. ເອົ້າ ຊຸມເຈົ້າຄືບໍ່ຫາແຫຼະ? ໄປກັນແລ້ວ ໄປນຳກັນແລ້ວ ບໍ່ໄດ້ຫາທາງໜ້າເນາະ. ຖ້າຜູ້ຍິງໄດ້ເອົາແຕ່ແມ່ໝ້າຍແມ່ຮ້າງເດີ. ຢ້ານຄົນພະລາດໄປເອົານຳຄົນມອງຫັ້ນນະ. ເອົາແມ່ຮ້າງແມ່ໝ້າຍເອົາເນາະ ຄັນເມຍເຂົ້າບໍ່ໄດ້ເນາະ ຢ້ານເວລາມັນລື່ນເນາະ. ເອົາເປົ່າແຄນໃຫ້ເພິ່ນຟັງແດ່ຈັກໜ່ອຍ. ເພິ່ນມໍແລ້ວກໍຕ້ອງເປົ່າແຄນໃຫ້ເພິ່ນ. ເອົາເຢະແມ່ ເອົາເຢະຕົ້ນນາຍໂລດ. ໄວ້ທາງໃນ ໄວ້ ເຢະຕົ້ນນາຍເລີຍແມ່ ເອົາເຢະຕົ້ນຍິງນາຍໂລດແມ່ ເອົາແລ້ວ. ເອົາມາທາງນັ້ນຄືຄັກ. ຄັກໆ ພີ່ນ້ອງເອີຍ ເອົາລາວເທິງເຮົານີ້ມ່ວນເນາະ. ຊົນເຜົ່າບຣູເຮົານີ້ ແບບວ່າປະເພນີລາວ ພີ່ນ້ອງເອີຍ ໃສ່ສຽງແຄນ. ຖ້າວ່າມີຄົນລາວໃນໃສຕ້ອງໄດ້ຍິນສຽງແຄນໃນຫັ້ນເນາະ. ຖ້າວ່າມີສຽງແຄນໃນໃສມີຄົນລາວໃນຫັ້ນເດີພີ່ນ້ອງເດີ. ໂອ້ຍ ຄັກໆ ພີ່ນ້ອງ ສຸດຍອດນະ. ມ່ວນວ່າສຽງແຄນ. ໂທ ທາງພຸ້ນກໍມາແລ້ວເດີພີ່ນ້ອງ ທາງພຸ້ນກໍມາມໍແລ້ວ. ໂອ້ ຜູ້ໃດໄດ້ຍິນກໍມາມໍ ພີ່ນ້ອງ ມາມໍມາທານເປັນຕົ້ນສາມັກຄີເດີພີ່ນ້ອງເດີ. ນີ້ຄືແມ່ເຖົ້ານີ້ ເພິ່ນກໍມາມໍນະ ເອົາບຸນເອົາທານນຳກັນເດີພີ່ນ້ອງເດີ. ໂອ້ ຜູ້ເດ້ ນີ້ເດ້ ນີ້ເດ້ ຜູ້ສາວແມ່ໝ້າຍ ເພິ່ນຍັງໂອມຫຼານຢູ່ ປ່ອຍໄວ້ນະຫຼານນະ. ໄດ້ຍິນແລ້ວ ພອນຄືເຮັດ ເປົ່າຄືເປັນອາເກຍ ກອງຕຸ່ມຫັ້ນເດ້. ເອົາແບບນີ້ແຫຼະ ປະເພນີລາວເຮົາບໍ່ຕ້ອງເປົ່າ ບໍ່ຕ້ອງເປົ່າກອງຕຸ່ມ ແບບນີ້ແຫຼະ ຄັກແລ້ວເນາະ. ເຮົາມາເອົາແບບເຂົາ ເອົາລຽນແບບ ເອົາແບບເຈົ້າເລີຍ ມາເອົາລຽນແບບ ມືກອງ ພອນພິໄທເດ້. ໂອ້ຍ ພາເຈົ້າກູເຢັນກ່ອນເວີຍ ມຶງຢ້ານບໍ່ໄດ້ກິນນະ. ເຢັນໆ ເຫຼົ້າເຂົ້າກ້ອງເດ້. ເປັນຫຍັງ? ເດ້ເດີ ກູເດີ ເບຍຍັງເຂົ້າໄດ້ ເຫຼົ້າບໍ່ໄດ້ເດີ ເຮົາກິນເຫຼົ້າບໍ່ໄດ້ນະ. ຊິມ ຊິມ ຊິມ. ປາ ມັນບໍ່ແມ່ນເຫຼົ້າເດ້ນັ້ນໃດ ຢາບອງ ຢາບອງ ບໍ່ແມ່ນເຫຼົ້າແທ້. ຢາດອງຢາ ດອງຢາຊື່ ບໍ່ແມ່ນເຫຼົ້າເດ້ນັ້ນນະ. ເປັນໃດ ຫວານບໍ່? ຫວານບໍ່? ເປັນຕາກິນເລີຍ. ຮະ? ແຊບໆໆໆ ຈັກໜ້ອຍກໍໜ້າແດງຂຶ້ນໂລດ. ຄືແຊບແທ້. ຈັກໜ້ອຍໜ້າແດງຂຶ້ນແລ້ວນະ. ໂອ້ຍ ຕຳແມ່ໃຫຍ່ເລີຍ. ມັນຈະພໍແລ້ວເດ້ນີ້. ໂອ້ ຕອນແລງນະ ເຂົາກໍຢ່າແລ້ວ. ຕອນນີ້ຫາໝໍໂລດສອງຄົນ ເລາະບ້ານ. ເຕັ້ນ ລົງມາໝໍມາ ເພິ່ນຈະໄດ້ຜົວຫຼໍ່ໆ ຮະ. ເທົ່ານີ້ສຸດແລ້ວບໍ່? ໂອ້ ເລາະບ້ານເດີມື້ນີ້ ມື້ນີ້ຜູ້ໃດກໍອາດຈະເຫັນໝູ່ບ້ານຍາງສູງເດີພີ່ນ້ອງເນາະ. ໝໍນ້ອງກໍບໍ່ເຄີຍອັດຄລິບໃຫ້ພີ່ນ້ອງເບິ່ງຈັກເທື່ອ. ມື້ນີ້ເປັນຄັ້ງສຸດທ້າຍທີ່ໄດ້ມາອັບເດດໝູ່ບ້ານຕົວເອງເດີພີ່ນ້ອງເດີ ເພາະວ່າມັນມີງານບຸນບ້ານ ແຕ່ວ່າເຂົາເຮັດແບບທຳມະດາເດີພີ່ນ້ອງເນາະ ບໍ່ໄດ້ເຮັດໃຫຍ່ເຮັດໂຕພີ່ນ້ອງ ແບບວ່າສູດບ້ານຊື່ໆເດີພີ່ນ້ອງເດີ ບໍ່ມີຫຍັງເບິ່ງເລີຍ ແຄ່ສູດບ້ານຊື່ໆ ມີພະສອງສາມອົງປະມານນີ້ເດີພີ່ນ້ອງ. ໂອ້ຍ ແບບນີ້ລະຄັກ. ໃສຫົວໜ້າ ຫົວໜ້າກຸ່ມກອງບໍ່ນີ້? ອັນນີ້ບໍ່ເຮືອນເຂົາຂຶ້ນລະວ່າ ມາເອົາບຸນນຳກັນ ເອົາບຸນນຳກັນ. ບາດນີ້ລະຄັກແລ້ວ ສຸດຍອດ. ມາແມ່ ແມ່ຫວັນ ມັນຈະໄດ້ບຸນນະ. ຮະ ຜູ້ໃດໄດ້ ຜູ້ໃດເຮັດຜູ້ນັ້ນໄດ້ເດີ ບຸນນີ້ເດີ. ໂອ້ ມາໝໍມາທານພີ່ນ້ອງເອີຍ ນີ້ຄືຕົ້ນສາມັກຄີເນາະ. ໂອ້ ຄົນ ຊິຮອບບ້ານນີ້ກໍດົນເຕີບເລີຍພີ່ນ້ອງ. ຍັງບໍ່? ຫາໄດ້ສີ່ຫ້າຫຼັງຄາເຮືອນພີ່ນ້ອງເອີຍ. ໄປເຮືອນອັນລູກມາດິ. ໂອ້ ສຸດຍອດ ສຸດຍອດ. ໄປເລື້ອຍໆ ພີ່ນ້ອງ ເພື່ອຊິຮອບບ້ານນີ້ກໍ ໂອ້ ໃຊ້ເວລາດົນເຕີບເດີພີ່ນ້ອງເດີ. ກໍໃຫ້ລູກສາວໝໍບົນຫາ ຈະໄດ້ຜົວຫຼໍ່ໆນະ ລູກສາວເຈົ້ານະ. ໂອ້ ໃຫຍ່ເຕັມສາວແລ້ວເນາະ ເປັນລູກໃພ້ຂ້ອຍເດີ. ສຽງແຄນນີ້ຄັກແທ້ວ່າ ເຮົາມັກສຽງແຄນນີ້ແຫຼະ. ອ້າວ ທາງນີ້ກໍມາ ເອີ ອັນນີ້ຈະເປັນຜູ້ສາວງາມມາແລ້ວພີ່ນ້ອງ. ອັນນີ້ຈັ່ງຄືບໍ່ໄດ້ເປັນຜູ້ສາວ ຖືກຕ້ອງແບບນີ້ຫາ ພໍ ນີ້ຈະຄົນຢາກໄດ້ບຸນນັ້ນເລີຍ. ເຈົ້າບໍ່ໃຫ້ລູກສາວເຈົ້າ ໂອ້ຍ. ທຳບຸນເອົາທານນຳກັນພີ່ນ້ອງ. ໂອ້ຍ ພ້ອມລວມລົດ ເກີຍໄມ້ປ່ວຍ ໄປພ້ອມກັນເລີຍ.